ຖ້າວ່າຜູ້ບ່າວຝັ່ງໄທມານີ້ ເຂົາຕອບຂ້ອຍຈັ່ງຊີ້ຈັ່ງໃດ? ຖ້າວ່າເຂົາໄດ້ຕອບຂ້ອຍແລ້ວຖືກໃຈເຈົ້າ ໂອ້ຍ ບໍ່ໄດ້ຕອບຂ້ອຍນະ. ກະມີທ່າເດັດຢູ່ທ່າໜຶ່ງ ຂ້ອຍຢາກລອງໃຊ້ ແຕ່ຂ້ອຍບໍ່ມີໃຜໃຫ້ລອງນຳ. ສະບາຍດີເນາະທຸກຄົນເນາະ, ມື້ນີ້ກໍມາພົບກັບນ້ອງໂບສາວລາວໃຕ້ເຊັ່ນເກົ່າເຊັ່ນເດີມທຸກຄົນເອີຍ. ມື້ນີ້ຊິໄປຫາບ່າວສຸກເນາະ, ຊິໄປຂໍຊື້ເປັດນຳເພິ່ນທຸກຄົນເອີຍ. ເພາະວ່າເຫັນມາເຮືອນເພິ່ນຫຼາຍເທື່ອ ແລ້ວເຫັນເປັດເພິ່ນຫຼາຍໂຕເນາະ, ກໍເລີຍຊິໄປຖາມຊື້ນຳເພິ່ນ ຈັກເພິ່ນຊິຂາຍຈັກບໍ່. ຈັ່ງໃດຊິວ່າອ້າງວ່າເປັດເມຍອີກ ໂອ້ຍ ເພິ່ນຂີ້ຖີ່ໄດ໋ທຸກຄົນເອີຍ, ເພິ່ນບໍ່ຢາກຂາຍໃຫ້. ແຕ່ວ່າຊິລອງໄປຖາມຊື້ນຳເພິ່ນ ໄປ ໄປຫາເພິ່ນເລີຍທຸກຄົນເອີຍ. ເພິ່ນກຳລັງເກືອເປັດຢູ່ທາງນັ້ນ. ໄປຖາມຊື້ເປັດນຳເພິ່ນ. ໂອ້ ເປັດເພິ່ນຫຼາຍໂຕອີ່ຫຼີ. ສະບາຍດີບ່າວສຸກ. ມັນຈະໄດ້ໜັງເອົາ. ຮະ? ມັນຈະໄດ້ຈະຊິເອົາ. ໂອ້ຍ ສະມາວ່າຜູ້ໄວແຖວເຂົາຊິມາຊື້ເປັດ. ໂອ້ ສະແດງວ່າໂທມາຖາມວ່າມີບໍ່ເປັດ. ວ່າ ໂອ້ ຫ້ອຍ ເຈົ້າຊິຂາຍຈັກໂຕ? ຂາຍບໍ່ໄດ້ຊິຂາຍ ເອົາໂຕໃດ? ເປັດໂຕນ້ອຍໆ ເປັດຫຼາຍອີ່ຫຼີທຸກຄົນເອີຍ ເບິ່ງ. ໂອ້ຍ ໂຕນ້ອຍເດ້ ເອົາໂຕໃຫຍ່ຫັ້ນແຫຼະເນາະ, ໂຕນ້ອຍກິນບໍ່ເປັນດອກ. ເອົາໂຕນີ້ມານະ. ເອີ ເອີ ເອີ. ໂອ້ຍ ຢາກຂາຍແດ່ ບໍ່ຢາກຂາຍແດ່ດອກ. ເປັນໃດ? ເລືອກໄວ້ກິນຕົວເອງແຫຼະ ວັນທີ 31. ໂອ້ຍ ຫັ້ນເດ້ ມັນກໍມີຫຼາຍໂຕຢູ່ເນາະ, ກໍແບ່ງໃຫ້ຂ້ອຍຈັກໂຕ. ເປັນໃດ? ໂອ້ຍ ມາເບິ່ງແຕ່ເຊົ້າໆ ອີ່ນາຍ ຢາກມາຊື້ເປັດ ຈັກຊິເບິ່ງໂຕໃດໃຫ້ຫຼາຍ. ຊື້ເປັດນຳເພິ່ນ ຂ້ອຍເລີຍ ເພາະວ່າຂ້ອຍກໍຈະໄປຂ້າກິນເຂົ້າດາວຄືກັນຫັ້ນແຫຼະເນາະ. ໄປຂ້າໃສ່ເຂົ້າດາວ. ໂອ້ຍ ເອົາໄວ້ກິນເອງແຫຼະ ເປັດໂຕໃຫຍ່ໂຕດຽວ. ເດ້ ກໍສອງໂຕນີ້ ນີ້ໆ ສອງໂຕ. ອັນນີ້ເປັດແມ່ຜັກ. ໂອ້ຍ ຕ້ອງກິນຕົວເອງເນາະທຸກຄົນເອີຍ. ຂາຍໃຫ້ຂ້ອຍຊະ. ຕົກເທົ່າໃດຊິຂາຍ? ຮະ? ເປັດອັນນີ້ສອງຂາ. ເອົາ ສອງຂາ ຫາງຊິຍາວໆນີ້ 200,000. ຂາຍ 200,000 ນະ. 200,000 ພຸ້ນ. ໂດຍ. ຈະວ່າແພງແທ້. ໂອ້ຍ ເບິ່ງພຸ້ນນະ. ເປັດໂຕ 200,000 150,000 ເປັນໃດ? ຈັກຈະໄດ້ ຢາກຂາຍປານໃດ. ຂ້ອຍຢາກເອົາໄວ້ກິນເອງປານນັ້ນ. ມາເບິ່ງແຕ່ເຊົ້າໆ ຈັກຊິຂາຍໂຕໃດ. ເພິ່ນຈະອອກມາຂາຍ ມັນມາເລືອກ ເພິ່ນຊິຂາຍໂຕໃດ. ໂຕນ້ອຍໆນີ້ກິນບໍ່ເປັນດອກ. ພໍດີຄົນບົວແລ້ວແນວນີ້. ພຸ້ນນະ ນະ ພາເລາະຊື້ໃນບ້ານພຸ້ນນະ. ມານະ ຢາກໄດ້ນຳເຈົ້ານີ້ ຂາຍໃຫ້ຂ້ອຍໂລດ. ໂອ້ ເປັດກຳລັງລ້ຽງ 150,000. ໂອ້ຍ 150,000 ບໍ່ໄດ້ທຶນ ຈື່ຄຳໝົດ ສອບໜຶ່ງຄຳແສນ. ໂອ້ຍ ກູແມ່ນຢາກຊິເກືອໂຕດຽວເນາະ ປ້ອງຫຼາຍໆໂຕພຸ້ນ. ຂາຍໃຫ້ຂ້ອຍໂລດ. ຕາກ້ອງຂ້ອຍກໍຢາກ. ຕາກ້ອງດຽວນີ້ກິນຫຍັງກໍບໍ່ອ້ວນບໍ່ພີ ຈ່ອຍໆ. ໂອ້ຍ ເຂົາລົດຫຸ່ນໄປຊິຄື. ໂອ້ ທຸກຄົນເດີ ຈັກຊິຂາຍຈັກບໍ່ຂາຍນະ ກິນນັ້ນໃດ ຢາກເອົາໄວ້ກິນເອງກໍປານນັ້ນ. ທີ 31 ເຂົ້າດາວ. ຂາຍໂລດ ຂາຍໂລດ ແຕ່ວ່າຂາຍໃຫ້ຂ້ອຍ ເພາະວ່າຜູ້ບ່າວຂ້ອຍຊິມາເດ້ ບ່າວທາງຝັ່ງໄທພຸ້ນ ຊິມາເຂົ້າດາວກັບຂ້ອຍ. ໂອ້ ຜູ້ບ່າວມາທັງທີ ຂັບເປັດ. ເອົ້າ. ໂອ້ຍ ກິນຊີ້ນໄຂ່ບໍ່ແຊບບໍ່ນາງເອີຍ? ບໍ່ແລ້ວ ເຂົາວ່າເຂົາຢາກກິນເລືອດແປງ ເຂົາບໍ່ເຄີຍກິນເລືອດແປງ. ໂອ້ ກໍເລີຍຫາຊື້ເປັດຊິໄປເອົາໄວ້ ຜູ້ບ່າວຊິມາ. ອີ່ນາຍນີ້ ໂອ້ຍ ກະແດະອີ່ຫຼີ ຜູ້ບ່າວມາ ຜູ້ບ່າວຊິມາ ບໍ່ຈັກວິກ ບໍ່ຈັກເບືອນ. ໂອ້ ປວດອີ່ຫຼີ. ໂອ້ຍ ຜູ້ບ່າວລົມກັນດົນເຕີບແລ້ວ ບໍ່ທັນອັນເຄີຍເຫັນກັນຫັ້ນນະ. ເຂົາ ວັນທີເຂົາ 31 ນີ້ເຂົາຊິມາ. ໄປບໍ່ ໄປເບິ່ງຜູ້ບ່າວຂ້ອຍ. ບໍ່ນະ ຜີບາບ ຜີບາບ ຈະໄປເບິ່ງຜູ້ບ່າວ ເບິ່ງຜູ້ສາວຄືຢູ່ດອກ. ຫ້ວຍ ຜູ້ສາວກໍມີໃດ໋. ໂອ້ ເຂົາເອົາພາໝູ່ເຂົາມານຳເດ້. ບໍ່ນະ ຜີບາບ. ອັນນັ້ນ ຕົກລົງວ່າຊິຂາຍຫຼືບໍ່ຂາຍ? ຄິດກ່ອນນານະເອີຍ ເປັດສອງໂຕ ກິນຫຍັງຄື ຂາຍບໍ່ໄດ້ກິນແລ້ວແຫຼະອັນນີ້. ໂອ້ຍ ຈັກຊິໄດ້ເດ້ນະ. ຂາຍໂລດ ຂາຍໂລດ ໂຕເທົ່າໃດຊິຂາຍ? ໂອ້ ພາຊື້ໝ່ອງໃໝ່ນະນະ. ຝາກຂ້ອຍມານັ່ງກໍໄດ້. ເພິ່ນນັ່ງແຍງເປັດທຸກຄົນເອີຍ ເພິ່ນບໍ່ຢາກຂາຍ ສອງຈິດສອງໃຈເພິ່ນວ່າ. ມື້ກ່ອນນີ້ຍິ້ມເປີຍໆ ຢາກໄດ້ກິນເປັດ. ຍິ້ມແຕ່ວ່າ ໂອ້ຍ ໄດ້ເດ້. ຊື້ຫຍ້າເຮັດອີ່ຫຍັງເນາະ. ອັນນີ້ຖາມເປັດ ເປັດກໍຫຼາຍ ຖາມຊື້ເປັດນຳແມ່ເຖົ້ານະ. ຂາຍຂ້ອຍໂລດ ແລ້ວກໍເຈົ້າກໍໄປກິນນຳກັນຄືເກົ່າ. ບໍ່ນະ. ໄປບໍ່? ບໍ່ຢາກໄປເບິ່ງບໍ່ຜູ້ບ່າວໄທ? ໂອ້ຍ ອັນຜູ້ບ່າວໄທກັບຜູ້ບ່າວລາວດັງໄປລົງກັນແລ້ວ ຜູ້ບ່າວໄທມັນຊິດັງປີນຂຶ້ນ. ປີນຂຶ້ນປີນລົງກໍມັນກໍຕ່າງກັນແຫຼະເນາະ. ເຈົ້າບໍ່ອັນນັ້ນຂ້ອຍບໍ່? ເຈົ້າບໍ່ຢາກເອົາຂ້ອຍໄປເອົາຜົວບໍ່? ໂອ້ຍ ງາມຄືດາລາກໍບໍ່ວ່າດອກ ຢາກເພິ່ນໄປເອົາຜົວ ເອົາ ໂອ້ຍ ຜູ້ຍິງບຶດງາມກວ່ານີ້ບຶດບໍ່ຢາກ. ໂອ້ຍ ຫຍັບເຂົ້າມາ ຫຍັບເຂົ້າມາ ອີອ້າຍນີ້ມາກ່ຽວມາຊື້ເປັດ ມາກ່ຽວມາໃສ່ໝູ. ໂອ້ ໂອ້ຍ ຢ້ານວ່າເນາະ ຂ້ອຍ ຂອງຂ້ອຍກໍເຄີຍມາຫາເພິ່ນເລື້ອຍໆເດ້ ຖ້າວ່າຂ້ອຍໄປເອົາຜົວໃໝ່ນີ້ ຂ້ອຍບໍ່ໄດ້ມາຫາເຈົ້າເດ້. ບໍ່ຢາກມາ ບໍ່ຢາກມາ ເພິ່ນວ່າຄືເດັກ ຍັງຄິດຮອດຂ້ອຍຢູ່ດອກ. ໂອ້ຍ ໃນຕາກ້ອງນະ ລົງຕົວເອງ ໄປໃສເດ້ ແລ້ວຄືບໍ່ມາຫາເດ້. ລົງຕົວເອງກໍເປັນ ທຸກຄົນເອີຍ ອີຫຍັງກໍວ່າຕົວເອງງາມ. ຕົວເອງມັກຂ້ອຍແຫຼະທຸກຄົນເອີຍ ແຕ່ເພິ່ນ ງາມ ຄັນງາມປານບໍ່ໄດ້ຜົວ. ໂອ້ ແມ່ນບໍ່? ຕົວເອງມັກຂ້ອຍແມ່ນບໍ່? ອັນໜ້າຕາຫາໝ່ອງງາມກໍບໍ່ມີ ບໍ່ເໝາະສົມກັນ. ເຈົ້າຫັ້ນຊິບໍ່ເໝາະສົມກັບຂ້ອຍ. ເວົ້າແຕ່ຕົວເອງງາມ. ໂອ້ຍ ທຸກຄົນເອີຍ ມີໃຜເວົ້າ ເວົ້າແຕ່ຕົວເອງງາມ ຍອງແຕ່ລະມື້ ຍອງແຫວນວ່າຕົວເອງງາມ ຍອງຕົວເອງ ຄົນອື່ນບໍ່ໄດ້ເວົ້າ. ໂອ້ຍ ໂພດອີ່ຫຼີ. ງາມບໍ່ລະເຈົ້າ? ໂອ້ ກໍຊິງາມກໍບໍ່ງາມກໍພໍເບິ່ງດອກ. ກໍພໍເບິ່ງແມ່ນບໍ່? ກໍມັກແມ່ນບໍ່? ມັນນະ ອັນໜ້າຕານັ້ນ ເຈົ້າບໍ່ມັກ ບໍ່ມັກ. ຖ້າວ່າຜູ້ບ່າວຝັ່ງໄທມານີ້ ເຂົາຕອກຂ້ອຍ ເຈົ້າຊິເຮັດຈັ່ງໃດ? ໂອ້ ຮະ? ຕອກກໍຕອກນະ ຊິເພິ່ນວ່າ ຢ່າມາຖາມໝູ່. ໂອ້ຍ ຕອກກໍຕອກ ແລ້ວກໍຕົວເອງໃຫ້ເຂົາຕອກ ເຂົາກໍຕອກ. ເຈົ້າຊິຮູ້ສຶກຈັ່ງໃດ? ເປັນບາດເປັນບາດມາຖາມໝູ່. ເພິ່ນວ່າຊື່ໆນີ້ແຫຼະ ບໍ່ຄິດຫຍັງອີກແລ້ວກໍດອກ. ໂອ້ ຄັນວ່າເຂົາ ຖ້າວ່າເຂົາໄດ້ຕອກຂ້ອຍແລ້ວຖືກໃຈເຈົ້າ ໂອ້ຍ ບໍ່ໄດ້ຕອກຂ້ອຍນະ. ໂອ້ ນີ້ນະ ຍັງວ່ານີ້ນັ້ນ ຕອກໃສ່ປາກກັນໄດ້. ໂອ້ ຫຼືວ່າເຈົ້າຢາກລອງກ່ອນເຂົາບໍ່? ໂອ້ ຮະ? ລອງເບິ່ງບໍ່? ຊິມາເວົ້າ ມາຫຼອກມາລອງແນວນີ້ນະ ນີ້ນັ້ນນະ. ໂອ້ຍ ເຈົ້າກໍເປີດສົດກ່ອນເຂົາເດ້ ກໍເຂົ້າມານີ້ ໂອ້ຍ ອ້າຍບໍ່ເປີດສົດຕົວເອງ ຈັກສົດຈັກບໍ່ສົດ ອັນເວົ້າ ໂອ້ຍ ກໍສົດ ກໍບໍ່ເຊື່ອກໍໄປລອງເບິ່ງ. ຖ້າວ່າ ຕົວະນຳລາວທຸກຄົນເອີຍ ໜ້າຕານີ້ເບິ່ງກໍຊິບໍ່ຮູ້ຈັກ. ໂອ້ ແມ່ນຂ້ອຍຊິມີຜູ້ບອກຜູ້ບ່າວ ໃຜຊິມາຕອກຂ້ອຍ? ຂະໜາດທ່ຽວມາຫາເຈົ້າແທ້ໆ ເຈົ້າຍັງບໍ່ຢາກຕອກ. ອັນນັ້ນແຫຼະ ຕົວເອງບໍ່ງາມ ໃຜໆກໍບໍ່ເອົາ. ເອົາຄົນງາມ ເຂົາແລ່ນຫາ ອັນນີ້ ແຕ່ແມ່ນຕອກຢ້ຳກັນແທ້ເນາະ. ອັນນີ້ເຂົາແລ່ນໜີທຸກຄົນ. ໂອ້ຍ ຕົກລົງຊິຂາຍຫຼືບໍ່ຂາຍເປັດນີ້? ໂອ້ ບໍ່ໄດ້ຂາຍນະ ຖາມອີນາງແພ. ນະ ວ່າແລ້ວທຸກຄົນເອີຍ ເປັດອີນາງແພລ້ຽງ ແຕ່ວ່າຖາມອີນາງແພ ຖາມເມຍລາວກ່ອນແລ້ວແຫຼະ ລາວກໍວ່າຊັ້ນແຫຼະ. ແລ້ວມາຄິດມາເບິ່ງແຕ່ເຊົ້າ ໂອ້ຍ ຊິຂາຍຕົວໃດເດ ອີນາງ. ກໍຂາຍຕົວໜຶ່ງໃຫ້ຂ້ອຍ. ຊິໄປເຮັດຈັ່ງໃດກິນເປັດຕົວດຽວ? ໂອ້ຍ ທຸກຄົນເອີຍ ໄປເຮັດເລືອດແປງເຮັດລາບນີ້ແຫຼະ ວ່າຝັ່ງໄທເພິ່ນຢາກກິນ ແຕ່ບໍ່ເຄີຍກິນເພິ່ນວ່າ. ເອີ ແລ້ວເຈົ້າວ່າ ອັນນັ້ນ ລາບເປັດກັບຂ້ອຍຕົວໃດແຊບກວ່າກັນ? ໂອ້ ກໍລາບເປັດພຸ້ນແຫຼະ ຖາມຍັງບໍ່ຖາມ. ໂອ້ຍ ລາບເປັດມັນຊິແຊບອີຫຍັງ ຂ້ອຍນີ້ແຫຼະແຊບກວ່າ. ໂອ້ ເປັນຕາກິນບໍ່ໄດ້ເດອັນນີ້. ເປັນຕາກິນເບິດເລີຍ ເບິດຕົນເບິດໂຕຂ້ອຍນີ້ ກິນໄດ້ເບິດ. ອີນາງນີ້ວ່າແຕ່ຕົວເອງ ໂອ້ ວ່າແຕ່ຕົວເອງແຊບ ຕົວເອງນົວ ໄປທຽບລາບເປັດ. ໂອ້ ທຸກຄົນເອີຍ ແຊບເລີຍເນາະ. ຂ້ອຍກະມີທ່າເດັດຢູ່ທ່າໜຶ່ງ ຂ້ອຍຢາກລອງໃຊ້ ແຕ່ຂ້ອຍບໍ່ມີໃຜໃຫ້ລອງນຳ. ໂອ້ຍ ເຈົ້າກໍຢາກລອງແດ່ບໍ່ ທ່າເດັດຂ້ອຍນີ້ເດີ? ໂອ້ຍ ໜ້າຕານີ້ຊິມີ. ໂອ້ຍ ກໍມີແຫຼະເນາະ ເວົ້າ ແຕ່ເວົ້າ ແຕ່ວ່າບໍ່ມີໃຜລອງນຳນະ ດຽວນີ້ ບໍ່ມີຄົນໃຊ້ເວົ້າ. ໂອ້ ອີນາງນີ້ຕ້ອງມາໂພດວ່າໂພດ. ຈັບເປັດກ່ອນທຸກຄົນເອີຍ ບັດ ຍ່າງຕ່ຳຈັງເລີຍ. ເປັດລາວກ່ອນທຸກຄົນເອີຍ ບັດນີ້ ເອົາເປັດໂຕໜຶ່ງທຸກຄົນເອີຍ ຫາຂໍຊື້ມັນບາງ ເອົາມາໂລດ ຊິຈັບໄປຂັງໄວ້. ເອົາໂຕນີ້ ເອົາລະທຸກຄົນເອີຍ ບັດນີ້ກໍຊິຂໍອະນຸຍາດ ໂອ້ ເປື່ອນ ປິດຄລິບກ່ອນເນາະທຸກຄົນເນາະ. ໃຫ້ບ່າວສຸກເພິ່ນຈັບເປັດໃຫ້ກ່ອນ ບັດນີ້ຈະເອົາໂຕໜຶ່ງ ກົດເລີຍ ເພາະວ່າໄດ້ໄປກິນເຂົ້າດ່າງນີ້ເນາະ. ເອົາເນາະທຸກຄົນເນາະ ມີແຕ່ວ່າພໍ້ກັນຄລິບໜ້າເນາະ ບາຍບາຍ.